ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ຄຸນນະພາບຊີວິດຂອງປະຊາຊົນ ແລະ ຄວາມເຂັ້ມແຂງຂອງປະເທດຊາດ ບໍ່ພຽງແຕ່ວັດແທກຈາກຕົວເລກທາງເສດຖະກິດ, ແຕ່ຍັງວັດແທກຈາກການທີ່ລັດໃຫ້ການເບິ່ງແຍງກຳລັງແຮງງານ ແລະ ການທີ່ສັງຄົມໃຫ້ການຊ່ວຍເຫຼືອຜູ້ທີ່ອ່ອນແອກວ່າ. ກະຊວງທີ່ຮັບພາລະກິດສອງດ້ານອັນສຳຄັນນີ້ໄວ້ໃນໜຶ່ງດຽວກໍຄືກະຊວງແຮງງານ ແລະ ສະຫວັດດີການສັງຄົມ. ມື້ນີ້ ພວກເຮົາຈະມາເຈາະເລິກເຖິງພາລະກິດທີ່ກວ້າງຂວາງຂອງກະຊວງນີ້, ເຊິ່ງແບ່ງອອກເປັນສອງເສົາຄ້ຳໃຫຍ່ຄື ວຽກງານແຮງງານ ແລະ ວຽກງານສະຫວັດດີການສັງຄົມ. ພາກສ່ວນທີໜຶ່ງ ເສົາຄ້ຳດ້ານແຮງງານ, ການສ້າງກຳລັງແຮງງານທີ່ມີຄຸນນະພາບ. ໜຶ່ງ ການພັດທະນາສີມືແຮງງານ ແລະ ການຈັດຫາວຽກເຮັດງານທຳ. ນີ້ຄືການສ້າງຄົນໃຫ້ກົງກັບງານ. ກະຊວງມີໜ້າທີ່ຄຸ້ມຄອງ ແລະ ພັດທະນາສະຖາບັນ, ສູນພັດທະນາສີມືແຮງງານຕ່າງໆທົ່ວປະເທດ. ສູນເຫຼົ່ານີ້ຈະເປີດຫຼັກສູດຝຶກອົບຮົມວິຊາຊີບໄລຍະສັ້ນ ແລະ ຍາວ ເຊັ່ນ ຊ່າງໄມ້, ຊ່າງກໍ່ສ້າງ, ຊ່າງແປງລົດ, ຕັດຫຍິບ, ເສີມສວຍ. ເປົ້າໝາຍກໍເພື່ອຜະລິດກຳລັງແຮງງານທີ່ມີສີມື, ມີມາດຕະຖານ, ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານໄດ້. ນອກຈາກນີ້, ກະຊວງຍັງມີສູນບໍລິການຈັດຫາງານ ເພື່ອເປັນຂົວຕໍ່ລະຫວ່າງຜູ້ທີ່ກຳລັງວ່າງງານກັບບໍລິສັດທີ່ກຳລັງຕ້ອງການພະນັກງານ. ສອງ ການຄຸ້ມຄອງ ແລະ ປົກປ້ອງແຮງງານ ເພື່ອຮັບປະກັນໃຫ້ຜູ້ອອກແຮງງານໄດ້ຮັບຄວາມເປັນທຳ. ກະຊວງມີໜ້າທີ່ກຳນົດ ແລະ ຕິດຕາມການປະຕິບັດກົດໝາຍແຮງງານ. ຕົວຢ່າງລະອຽດເຊັ່ນ ກຳນົດຄ່າແຮງງານຂັ້ນຕ່ຳ ເພື່ອຮັບປະກັນວ່າຜູ້ອອກແຮງງານຈະມີລາຍຮັບພື້ນຖານພຽງພໍຕໍ່ການດຳລົງຊີບ, ຄຸ້ມຄອງເວລາເຮັດວຽກ, ກຳນົດຊົ່ວໂມງເຮັດວຽກ, ເວລາພັກຜ່ອນ, ການເຮັດວຽກລ່ວງເວລາ ແລະ ວັນພັກຕ່າງໆ. ຄວາມປອດໄພ ແລະ ສຸຂະພາບແຮງງານ, ອອກກົດລະບຽບ ແລະ ກວດກາສະຖານປະກອບການໃຫ້ມີສະພາບແວດລ້ອມການເຮັດວຽກທີ່ປອດໄພ, ຄຸ້ມຄອງແຮງງານຕ່າງດ້າວ, ຄຸ້ມຄອງການນຳໃຊ້ແຮງງານຕ່າງປະເທດທີ່ເຂົ້າມາເຮັດວຽກໃນລາວໃຫ້ຖືກຕ້ອງຕາມກົດໝາຍ ແລະ ຄຸ້ມຄອງການສົ່ງແຮງງານລາວໄປເຮັດວຽກຢູ່ຕ່າງປະເທດຢ່າງປອດໄພ. ສາມ ວຽກງານປະກັນສັງຄົມ, ນີ້ຄືລະບົບທີ່ສ້າງຫຼັກປະກັນໃຫ້ແກ່ຊີວິດຂອງອອກແຮງງານ. ກະຊວງຄຸ້ມຄອງກອງທຶນປະກັນສັງຄົມແຫ່ງຊາດ. ພະນັກງານ ຫຼື ກຳມະກອນທີ່ຂຶ້ນທະບຽນຈະໄດ້ຮັບສິດປະໂຫຍດຕ່າງໆ ເຊັ່ນ ເງິນອຸດໜູນເມື່ອເຈັບເປັນ ຫຼື ເກີດອຸບັດຕິເຫດ, ເງິນອຸດໜູນໃນໄລຍະພັກເກີດລູກສຳລັບແມ່ຍິງ, ເງິນຊ່ວຍເຫຼືອເມື່ອວ່າງງານ ແລະ ທີ່ສຳຄັນທີ່ສຸດຄືເງິນບຳນານເມື່ອເຖິງໄວກະສຽນອາຍຸ, ເຊິ່ງເປັນເງິນລ້ຽງຊີບໃນຍາມເຖົ້າແກ່. ພາກສ່ວນທີສອງ ເສົາຄ້ຳດ້ານສະຫວັດດີການສັງຄົມ, ການສ້າງສັງຄົມທີ່ເອື້ອອາທອນ. ໜຶ່ງ ການຈັດຕັ້ງນະໂຍບາຍສະຫວັດດີການຕໍ່ກຸ່ມເປາະບາງ, ກະຊວງມີໜ້າທີ່ເປັນທີ່ເພິ່ງໃຫ້ແກ່ກຸ່ມຄົນທີ່ດ້ອຍໂອກາດໃນສັງຄົມ ໂດຍການຈັດຕັ້ງປະຕິບັດນະໂຍບາຍຕ່າງໆ ເຊັ່ນ ເງິນອຸດໜູນໃຫ້ແກ່ຜູ້ສູງອາຍຸທີ່ບໍ່ມີຄົນດູແລ, ຄົນພິການທີ່ສູນເສຍຄວາມສາມາດໃນການອອກແຮງງານ, ການຄຸ້ມຄອງສູນລ້ຽງດູ, ເຊັ່ນ ສູນລ້ຽງເດັກກຳພ້າ, ສູນພັດທະນາແມ່ຍິງ ແລະ ເດັກນ້ອຍ, ການສົ່ງເສີມ ແລະ ພັດທະນາຄົນພິການ ໂດຍການຊ່ວຍເຫຼືອດ້ານອຸປະກອນ, ການຝຶກອົບຮົມວິຊາຊີບ ເພື່ອໃຫ້ເຂົາເຈົ້າສາມາດຊ່ວຍເຫຼືອຕົນເອງ ແລະ ດຳລົງຊີວິດໃນສັງຄົມໄດ້. ສອງ ການເບິ່ງແຍງຜູ້ທີ່ປະກອບສ່ວນຕໍ່ປະເທດຊາດ ແລະ ຜູ້ປະສົບໄພ, ນີ້ຄືການຕອບແທນບຸນຄຸນ ແລະ ການຊ່ວຍເຫຼືອໃນຍາມຍາກ. ນະໂຍບາຍຕໍ່ຜູ້ມີຄຸນປະໂຫຍດ, ກະຊວງເປັນຜູ້ຈັດຕັ້ງປະຕິບັດນະໂຍບາຍເບ້ຍລ້ຽງ, ການປິ່ນປົວສຸຂະພາບໃຫ້ແກ່ພະນັກງານປະຕິວັດອາວຸໂສ, ນັກຮົບເສຍອົງຄະ ແລະ ຄອບຄົວຜູ້ທີ່ເສຍສະຫຼະຊີວິດເພື່ອປະເທດຊາດ. ການຊ່ວຍເຫຼືອຜູ້ປະສົບໄພ, ເມື່ອເກີດໄພພິບັດທາງທຳມະຊາດ, ກະຊວງຈະເປັນໜ່ວຍງານຫຼັກໃນການລະດົມ ແລະ ແຈກຢາຍເຄື່ອງຊ່ວຍເຫຼືອບັນເທົາທຸກ ເຊັ່ນ ເຂົ້າສານ, ອາຫານແຫ້ງ, ເຄື່ອງນຸ່ງຫົ່ມໃຫ້ແກ່ປະຊາຊົນທີ່ໄດ້ຮັບຜົນກະທົບ. ຈາກພາລະກິດທັງໝົດ, ຈະເຫັນໄດ້ວ່າກະຊວງແຮງງານ ແລະ ສະຫວັດດີການສັງຄົມມີບົດບາດສຳຄັນຕະຫຼອດຊ່ວງຊີວິດຂອງປະຊາຊົນ. ຕັ້ງແຕ່ການກຽມຕົວເຂົ້າສູ່ຕະຫຼາດແຮງງານ, ການປົກປ້ອງສິດໃນຂະນະເຮັດວຽກ, ການມີຫຼັກປະກັນໃນຍາມກະສຽນ, ຈົນເຖິງການເປັນທີ່ເພິ່ງສຸດທ້າຍໃນຍາມທີ່ຕົກທຸກໄດ້ຍາກ. ວຽກງານຂອງກະຊວງນີ້ຈຶ່ງເປັນຫົວໃຈສຳຄັນໃນການສ້າງສັງຄົມລາວໃຫ້ເປັນສັງຄົມທີ່ມີຄວາມຍຸຕິທຳ, ສະເໝີພາບ ແລະ ເອື້ອອາທອນຕໍ່ກັນ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ໃຫ້ພາດຂໍ້ມູນດີໆ.